ທັກທາຍສະບາຍດີເພື່ອນໆ ທີ່ກຳລັງຕິດຕາມຮັບຊົມ ຂອງຊ່ອງສັນຍານລູກບ້ານນາ ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກະກ່ອນອື່ນກ່ອນຈະໄປກະຢ່າລືມທຸກຄົນ ຢ່າລືມກົດຊັບສະໄຄຣບ໌ ແລະ ຕິດຕາມຄືເກົ່າທຸກຄົນ ເພື່ອໃຫ້ດັນກຳລັງໃຈສ້າງວິດີໂອດີໆ ໃຫ້ທຸກຄົນໄດ້ຊົມໄດ້ເຫັນເນາະ. ສິ່ງທີ່ບໍ່ເຄີຍເຫັນກະໄດ້ເຫັນເດີທຸກຄົນເດີ. ກະຖ້າຫາກມັນຜິດພາດອະໄລກະເວົ້າຜິດເວົ້າພາດກະຂໍໂທດຂໍອະໄພເດີທຸກຄົນເດີເນາະ. ມື້ນີ້ຂ້ອຍຊິພາທຸກຄົນເຂົ້າໄປດົງທຸກຄົນ ມື້ນີ້ເຂົ້າໄປດົງໄປປ່າ ກະຄືຂ້ອຍເວົ້າເນາະ. ມື້ນີ້ລະກ່ອນເຂົ້າດົງຂ້ອຍຫາຄຳຕອບເນາະ ຂ້ອຍຢ້ານທີ່ສຸດແມ່ນຫຍັງທຸກຄົນເນາະ. ກະແມ່ນຫຍັງກະຍັງບໍ່ທັນຮູ້ເນາະ ຮອດດົງຮອດປ່າກ່ອນຄ່ອຍຈະຕອບເນາະທຸກຄົນເນາະ. ວ່າແລ້ວກະພາກັນໄປທຸກຄົນ. ເນາະ ມາຮອດໃນຈຸດນີ້ ເຫັນເຂົາເຈົ້າກຳລັງຫານໄມ້ໄຜ່ທຸກຄົນ ເຮັດຕະກ້າຕະບຸ້ງ ກະວິຖີຂອງຊາວໄຮ່ຊາວນາປະມານນີ້ທຸກຄົນເດີ. ກ່ອນຊິໄດ້ເຂົ້າເມັດໜຶ່ງມາຮັບປະທານ ກະມາໃຊ້ໄດ້ກະຂະຫຍັນຫັນພຽນທຸກຄົນເອີຍເນາະ. ກະປະມານນີ້ລະ ເພິ່ນຂຶ້ນທຸກຄົນເດີ. ໃນແຄມນາເພິ່ນກະບໍ່ໄກປານໃດທຸກຄົນ ປະມານ 400-500 ແມັດທຸກຄົນເດີ ໄກຈາກບ້ານມາເນາະ. ຖືວ່າປະມານນີ້ທຸກຄົນເດີ ຖືວ່າອາໄສແຕ່ເຮັດນາກິນເຂົ້າ ຄົນບ້ານນອກຄອກນາ. ອັນນີ້ເພິ່ນປູກເຂົ້າເນາະທຸກຄົນເນາະ ເພິ່ນປູກເຂົ້າ ປູກສາລີໃສ່ ປູກເຂົ້າໂພດ ປູກໝາກແຕງທຸກຄົນເດີ. ເອົາ ໄປເຂົ້າດົງເຂົ້າປ່ານຳກັນທຸກຄົນ. ມາຮອດກາງຫ້ວຍທຸກຄົນ ມາເຈີເຫັດທຸກຄົນ ຖືວ່າໂຊກດີເຫຼືອເກີນທຸກຄົນ. ເຫັດຫຍັງທຸກຄົນ ເຫັດໂຄນທຸກຄົນ ແຕ່ດອກເລັກໆທຸກຄົນ. ໂອ້ ໝານໆທຸກຄົນ ໝານ ຄັກໆທຸກຄົນ ໝານໆທຸກຄົນ. ເອົາໆທຸກຄົນ ເອົາໆ ເອົານຳກັນເດີທຸກຄົນເດີ. ເຫັດໂຄນເດັກ ເຫັດໂຄນເລັກທຸກຄົນເດີ. ມັນເລັກມັນນ້ອຍທຸກຄົນ ເກັບໄປເນາະທຸກຄົນເນາະ. ໂອ້ໂຕ ແຕ່ວ່າເອາະຕົ້ນປີທຸກຄົນ ຄັ້ງແລກໄດ້ເຫັດໂປກທຸກຄົນ ບ້ານຂ້ອຍເອີ້ນເຫັດໂປກທຸກຄົນ. ດອກສວຍງາມທຸກຄົນ ແຕ່ມັນເປັນດອກເລັກເນາະທຸກຄົນເນາະ. ມາປ່າຄັ້ງແລກກະເຈີເຫັດແລ້ວທຸກຄົນ ຖືວ່າໝານສິ່ງໜຶ່ງແລ້ວທຸກຄົນ. ສິ່ງທີ່ກູຢ້ານຍັງບໍ່ທັນເຖິງທຸກຄົນ. ເກັບເຫັດນຳກັນທຸກຄົນ. ຜົນງານທຸກຄົນ ຜົນງານທຸກຄົນ ສວຍມາກທຸກຄົນ. ພໍມາຮອດດົງຮອດປ່າກໍລອດພຸ້ມລອດເພີໄປທຸກຄົນເລີຍ ຖືວ່າເປັນເສັ້ນທາງເລັກທຸກຄົນເລີຍ ຖະໜົນເລັກ ຖະໜົນນ້ອຍທຸກຄົນເນາະ. ຖືວ່າມາຮອດນີ້ກະທຸກຄົນ ເຈີເຫັດແລ້ວທຸກຄົນ ແຕ່ເປັນເຫັດອອກຢູ່ໃນຂອນໄມ້ທຸກຄົນ. ຖືວ່າສິ່ງນີ້ລະທຸກຄົນ ສິ່ງທີ່ຂ້ອຍຢ້ານວ່າຢ້ານບໍ່ໄດ້ຂອງຢູ່ຂອງກິນເມືອບ້ານທຸກຄົນເລີຍ ວ່າງ່າຍຊະເນາະ. ຄັນໄດ້ຂອງຢູ່ຂອງກິນເມືອແລ້ວກໍຂ້ອຍກໍດີໃຈ. ໂອ້ໂຫ ເຫັດພຸ່ງແລ່ນທຸກຄົນ ສວຍມາກທຸກຄົນ ຖືວ່າໝານແລ້ວທຸກຄົນເລີຍ. ຖືວ່າ ເອົາໜ້ອຍເຮີ້ຍ. ເຫັດພຸ່ງແລ່ນທຸກຄົນ ຖືວ່າບ້ານເພິ່ນຊິວ່າເຫັດຫຍັງຂ້ອຍກໍບໍ່ຮູ້ເນາະ. ຖືວ່າບ້ານຂ້ອຍລະເຫັດພຸ່ງແລ່ນ ຖືວ່າແກງທຸກຄົນນີ້ ແກງກິນແບບໜຶ້ງ ຫຼືວ່າຊຸບກິນກໍໄດ້ເນາະທຸກຄົນເນາະ ຂຶ້ນກັບຜູ້ມັກທຸກຄົນເລີຍ. ກໍປະມານນີ້ທຸກຄົນ ຄົນຢູ່ດົງຢູ່ປ່າກະ ຄົນຊາວໄຮ່ຊາວສວນກະຫາກິນແຕ່ດົງປ່າ ຄືຂ້ອຍວ່າຜ່ານມາຫັ້ນແຫຼະເນາະ. ຄັນໄດ້ແລ້ວກໍດີໃຈ ຄັນບໍ່ໄດ້ຄືຂ້ອຍວ່າກັນນີ້ແຫຼະທຸກຄົນ. ຄັນບໍ່ໄດ້ຂ້ອຍກໍຢ້ານແຮງທີ່ສຸດ ຢ້ານມັນບໍ່ໄດ້ທຸກຄົນເດີ. ກົວແລ້ງທີ່ສຸດ ຄັນໄດ້ກໍດີໃຈນຳທຸກຄົນ. ມາ າເກັບເຫັດນຳກັນທຸກຄົນ. ເຍອະແຍະທຸກຄົນ ດອກສວຍມາກ. ອ້າວເນາະ ຖືວ່າມາເຖິງຂັ້ນນີ້ກະສະຫຼຸບລາຍໄດ້ມື້ນີ້ທຸກຄົນ ຖືວ່າເຫັດກະປະມານນີ້ ດອກອັນນີ້ເນາະ ເອົາມາກິນກັບແກງເຫັດທຸກຄົນເດີ. ແລ້ວກະໄດ້ປະມານນີ້ນະທຸກຄົນເນາະ. ເອົາເນາະ ອັນຖືວ່າສິ່ງທີ່ຂ້ອຍຢ້ານທີ່ສຸດເນາະທຸກຄົນ ຍາມມາດົງມາປ່ານີ້ກະ ໜຶ່ງ ກະແບບຫຼົງທາງກັບບ້ານທຸກຄົນ ຢ້ານແຮງທີ່ສຸດ. ສອງ ຢ້ານຝົນຟ້າຄະນອງ ພາຍຸທຸກຄົນເອີຍ. ເວົ້າຄວາມຈິງເລີຍທຸກຄົນເອີຍ ຄັນບໍ່ໄປກະມັນບໍ່ມີທາງເລືອກທຸກຄົນເອີຍ. ຄັນບໍ່ໄປຫາກະບໍ່ໄດ້ກິນແທ້ໆ ບໍ່ໄດ້ຮັບປະທານແທ້ໆ ອາຫານກະທຸກຄົນເອີຍ. ຄົນບ້ານນອກຄອກນາຄືຂ້ອຍເນາະ. ເອົາ ຄລິບນີ້ກະປະມານນີ້ທຸກຄົນເອີຍ ຢ່າຖິ້ມຢ່າປະ ຢ່າລະຢ່າໄລ່ຄືກັນຄືເກົ່າທຸກຄົນ ຮັກແພງກັນເດີທຸກຄົນເດີ. ຢ່າລືມກົດ Subscribe ກົດຕິດຕາມທຸກຄົນ ໃຫ້ເປັນແຮງບັນດານໃຈ ທີ່ສ້າງວິດີໂອຂຶ້ນມາເນາະ. ຖືວ່າສິ່ງທີ່ຜິດພາດກະຂໍໂທດຂໍອະໄພເດີທຸກຄົນເດີ. ເອົາ ເຈີກັນຄລິບໜ້າທຸກຄົນ. ສຳລັບຄລິບນີ້ ຈົບສ່ຳນີ້ທຸກຄົນ.